ຈັບເອົາທີລະໜໍ່ກໍໄດ້. ດຶງມາເລີຍ ດຶງມາເລີຍ. ອໍ ໜໍ່ໃຫຍ່ໃຫ້ພີ່ນ້ອງເອີຍ ກິນເບິດຄອບຄົວ ເບິດບ້ານເລີຍມື້ນີ້. ນີ້ມາແລ້ວໜຶ່ງໜໍ່. ນີ້ແຫຼະ ຕອນເຈົ້າໄປຫາຍັງບໍ່ທັນຕັດ. ຄັນພັນແປນີ້ບາດໜ້າ ໂອ້ຍ ຢ່າເວົ້າ ອາທິດໜ້າ ຄັນມີສຽມມາໄດ້ເບິດ. ມີສຽມໄດ້ເບິດ ໜໍ່ລຸ່ມ. ຂຸດເອົາ. ເດ້ນີ້ ໂຕໜໍ່ລຸ່ມນີ້ແຫຼະ ເມື່ອເຮັດອັນຈ້ຳແຈ່ວກະປິແຮ່ງແຊບນີ້. ໄດ້ບໍ່? ເອົາບໍ່? ຂຸດເອົາບໍ່? ຂຸດເອົາບໍ່? ບໍ່ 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 ປົກໄວ້ເນາະ. ໂອ້ ເນາະ ດ້ານນີ້ກໍມີຄືກັນເດ້ ສາມສີ່ໜໍ່ນີ້. ຢ່າວ່າອາທິດໜ້າ ສາມມື້ ໂອ້ຍ. ນີ້ບໍ່? ໜໍ່ໄມ້. ມີສຽມຂຸດ ແຍ່ເຂົາໄດ້ໝົດ. ໂອ້ ຕາຍຫ່າ ນ້ຳຂູດໜ້າ. ໂຕນີ້ກຳລັງຂຶ້ນຢູ່ເນາະນະ. ອາຫານປ່າ ເພີ່ມອີກໜຶ່ງໜໍ່ແລ້ວ. ເອົາເປັດເຂົ້າມາ. ບໍ່ເຂົ້າແລ້ວ ສວນເປັດເຂົາເຂົ້າມາ. ໄດ້ເດ້ ຫາໜໍ່ໄມ້ໄດ້ເປັດ. ເອົາ ເອົານີ້. ຕົງໄມ້ຕາຍໄມ້ສ່ຽວຢູ່ນັ້ນ ຫົດນ້ຳ ຫົດນ້ຳ. ໜຶ່ງເນາະ. ໂອ້ ໜໍ່ໃຫຍ່ໆ ໜໍ່ໃຫຍ່ໆ ພີ່ນ້ອງ. ໂອ້ ມາແລ້ວ ມາແລ້ວ ມາແລ້ວ. ໂອ້ ໃຫຍ່ໆ ອ່ອນໆ ເລີຍໂຕນີ້. ຄັກຂະໜາດເລີຍ ຄັກຂະໜາດເລີຍ. ນີ້ເອົາ ຜົນງານ ຜົນງານ. ຈົບ. ສອງໜໍ່ ສອງໜໍ່ ສອງໜໍ່. ໂອ້ ມາແລ້ວໜໍ່ໜຶ່ງ. ໂອ້ ໄດ້ມາອີກໜຶ່ງໜໍ່ໜຶ່ງແລ້ວເນາະ ມື້ນີ້ໄດ້ແໜງເນາະ. ກຳລັງຍ່າງພຸ້ນແຫຼະ ຍ່າງໄປຫາພຸ້ນ. ນີ້ຄືບັນຍາກາດ. ອ້ ໜໍ່ໃຫຍ່ແທ້ ໃຫຍ່ຍາວຂະໜາດພີ່ນ້ອງ ທ່ອນນີ້ ສຸດຍອດເລີຍ ໃຫຍ່ຍາວ. ໂອ້ ຕັດອອກມາແລ້ວ ໃຫຍ່ຍາວຂະໜາດພີ່ນ້ອງ ຫວານໆ ຫອມໆ ເລີຍທ່ອນນີ້ ໂດຍສະເພາະ ໂອ້ ສຸດຍອດ ສຸດຍອດທ່ອນນີ້. ນອນ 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 ແກ່ເອົາ ນອນລົງໄວ້ກ່ອນ. ໂອ້ ຍອດໃຫຍ່ຍາວ. ທີມງານເຮົາເນາະ ກຳລັງລົງຊອກຫາ. ເຫັນບໍ່ຢູ່ລຸ່ມ? ໂຕນັ້ນຕ້ອງປ້ອງເອົາໃຫ້ໄດ້ ໂຕໃຫຍ່ໆ ເຍີຫັ້ນ. ໂອ້ ມານີ້ ຕັດແບບນີ້ເລີຍ. ເອີ ຕັດແບ່ງເອົາໃຫ້ໄດ້. ລັງຂຸດເອົາດິນນີ້ມາ ຂຸດເອົາ. ແຊບແລ້ວເນາະ. ໂອ້ ເນາະ ຂຸດແລ້ວຫວານ. ແລ້ວກໍຖາມເອົາໄປເຮັດຫຍັງ? ໂອ້ຍ ຂໍເອົາໄປກິນຊື່ໆ ກໍບໍ່ຜິດດອກເນາະ. ແມ່ນ ໄດ້ກິນດົນ. ອັນນີ້ແລ້ວເນາະ ເອົາອັນໜຶ່ງ. ເປັນໃດເນາະທາງນັ້ນ ເຂົ້າຢູ່ບໍ່? ເລື້ອຍໆ ເລື້ອຍ ໆ ໄປເລື້ອຍໆ ເນາະ. ກໍກວ່າຊິໄດ້ກິນພີ່ນ້ອງເອີຍ ບໍ່ແມ່ນງ່າຍໆ ລຳບາກຂະໜາດນີ້. ໄດ້ກິນໜໍ່ອ່ອນໆ ຫອມໆ ນຸ້ມໆ ມັນໆ. ອອກມາແລ້ວ ອອກມາແລ້ວ. ໂອ້ ຫັກກາງ. ສ່ຳນີ້ແຫຼະ. ພໍດີ ພໍດີ ຍອດ ສຸດຍອດ. ໂອ້ ກວ່າຊິໄດ້ ໂອ້ ກວ່າຊິໄດ້ໜໍ່ໄມ້ກະຊະ ຍອດ. ຍອດ ສຸດຍອດ ອາຫານຂອງປ່າມື້ນີ້. ວ່າໃໝ່ ວ່າໃໝ່. ໄມ້ຖາມໄດ້ເນາະ ມັນໆ ເລີຍ ອ່ອນໆ ນຸ້ມ ໆ. ທາງນີ້ເດ້ ລວງນອນ ບໍ່ສຸດໜໍ່ໄມ້ລວງນອນ. ຖ່າຍຮູບແຫຼະ. ຍອດ. ອັນນີ້ເຮົາຊິປອກເນາະ ໄດ້ປອກ. ກໍຜົນງານທີ່ຫາມາໄດ້ ເອົາເລີຍ ເອົາເລີຍ. ເອີ ກອງໄວ້ຫັ້ນ. ສົດໆ ໃໝ່ໆ ເລີຍເນາະ ມື້ນີ້. ສົ້ມ. ໄດ້ແລ້ວນະ ເອີ ໄປ. ໝໍ້ໜຶ່ງ ຈັກຫົກເຈັດຄົນນະ. ຕົ້ມກັບມື້ໜ້າພຸ້ນແລ້ວ ຕົ້ມກັນ ເບິ່ງ ແກງໜໍ່ໄມ້ເດີ. ໄດ້ແລ້ວ ເບິ່ງສະພາບໄປກ່ອນ ກົດຈັບໜໍ່ໄມ້. ຂ້ອຍຊິບໍ່ເບິ່ງຊ່ອງອ້າຍອັນນັ້ນ. ຖ້າເບິ່ງ.